ໃນຕອນເຊົ້າວັນທີ 14 ພະຈິກ 2025 ນີ້, ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອໄດ້ຈັດພິທີສະເຫຼີມສະຫຼອງວັນສັກຢາປ້ອງກັນພະຍາດສັດແຫ່ງຊາດຄົບຮອບ 19 ປີ 11 ພະຈິກ 2006 ຫາ 11 ພະຈິກ 2025 ຂຶ້ນຢູ່ທີ່ຟາມສັດໃຫຍ່ຂອງວິທະຍາໄລ, ໂດຍການເຂົ້າຮ່ວມຂອງທ່ານ ອຳໄພວັນ ສຸກສັນຕິ ຮອງອຳນວຍການວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ມີຄະນະອຳນວຍການ, ຫົວໜ້າພະແນກ, ຫົວໜ້າພາກວິຊາ, ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາພາຍໃນວິທະຍາໄລເຂົ້າຮ່ວມ. ໃນພິທີ ທ່ານ ເກດສະລິນ ສິດທິໄຊ ຫົວໜ້າພາກວິຊາລ້ຽງສັດ ແລະ ການປະມົງ ໄດ້ຜ່ານຂໍ້ຕົກລົງຂອງອຳນວຍການວິທະຍາໄລ ວ່າດ້ວຍການອະນຸມັດຈັດພິທີສະເຫຼີມສະຫຼອງວັນສັກຢາກັນພະຍາດສັດແຫ່ງຊາດປະຈຳປີ 2025. ຈາກນັ້ນ ທ່ານ ອຳໄພວັນ ສຸກສັນຕິ ໄດ້ມີຄຳເຫັນ ພ້ອມທັງກ່າວເປີດພິທີວ່າ ມາຮອດປັດຈຸບັນວຽກງານການຜະລິດສະບຽງອາຫານ, ການຜະລິດກະສິກຳເປັນສິນຄ້າ ແລະ ການຮັກສາສິ່ງແວດລ້ອມ ຍັງຖືເປັນສະໜາມຮົບອັນດັບໜຶ່ງ ແລະ ເປັນວຽກຈຸດສຸມອັນຕົ້ນຕໍ ເພື່ອລົບລ້າງຄວາມທຸກຍາກຂອງປະຊາຊົນໃນເຂດຊົນນະບົດ ແລະ ຕົວເມືອງ. ວຽກງານການລ້ຽງສັດ ແລະ ສັດຕະວະແພດໄດ້ມີບົດບາດສຳຄັນໃນການຮັກສາ ແລະ ປ້ອງກັນພະຍາດສັດ ນັບມື້ມີທ່າກ້າວຂະຫຍາຍຕົວຂຶ້ນເລື້ອຍ, ເຊິ່ງສະແດງອອກໃນການສະໜອງດ້ານເຕັກນິກວິຊາການໃຫ້ແກ່ປະຊາຊົນ, ຜູ້ປະກອບການນຳໄປປັບປຸງວຽກງານລ້ຽງສັດສັດຕະວະແພດໃຫ້ດີຂຶ້ນເປັນລຳດັບ, ໂດຍມີການປັບປຸງລະບົບ ແລະ ວິທີລ້ຽງ, ໂດຍສະເພາະແມ່ນໂຮງເຮືອນລ້ຽງສັດ, ການຈັດການທົ່ງຫຍ້າ, ເຕັກນິກວິຊາການ, ການປ້ອງກັນປິ່ນປົວພະຍາດສັດ ແລະ ການໃຫ້ອາຫານເສີມ, ລວມທັງການດູແລຮັກສາສັດ, ການຂຶ້ນທະບຽນພິມສັດ, ການຄຸ້ມຄອງເຄື່ອນຍ້າຍສັດແບບບໍ່ຖືກຕ້ອງຕາມກົດໝາຍ. ຫຼັງຈາກນັ້ນ, ຕາງໜ້ານັກສຶກສາໄດ້ແນະນຳປະເພດຂອງຢາວັກຊີນທີ່ໃຊ້ກັບສັດແຕ່ລະປະເພດ, ພ້ອມທັງແນະນຳເຕັກນິກວິທີການໃນການສັກຢາໃຫ້ກັບຜູ້ເຂົ້າຮ່ວມ. ຈາກນັ້ນ, ຄະນະອຳນວຍການ ພ້ອມດ້ວຍຜູ້ເຂົ້າຮ່ວມດຳເນີນການສັກຢາໃຫ້ແກ່ສັດລ້ຽງຂອງວິທະຍາໄລຢ່າງເປັນຂະບວນຟົດຟື້ນ.